ນີ້ ແລ້ວມັນຖົມໃໝ່ແລ້ວບັດນີ້. ໂອ້ ສະບາຍຈັງ ເວລາ ໂລ່ງເລີຍບັດນີ້ ກວ້າງເລີຍເນາະ. ສະບາຍເລີຍບັດນີ້ເນາະ. ສະບາຍ. ບໍ່ເຄີຍນອນທີ່ນຸ່ງບໍ່? ບໍ່ເຄີຍໄດ້ແບບນີ້ມາກ່ອນເນາະ. ບັດນີ້ນອນຫຼັບໄປເລີຍ. ຕັບເຮົາຖ່າຍຄລິບນັ້ນແຫຼະເນາະ ເພາະມັນບໍ່ມີໄຟຟ້າ ມັນບໍ່ມີໂຊລາເຊວເດ້. ຢ່າງເບິດເດ້ ເຮືອນໄກ່ກໍຍັງເພິ່ນເປັນຄົນເຮັດເດ້ ພໍ່ແມ່ພີ່ນ້ອງເອີຍ. ອີ່ຫຍັງກໍຄົນເພິ່ນເຮັດເບິດນີ້ ໄມ້ກໍຍັງເກືອບປາດໄດ້ແລ້ວແຫຼະ. ໄປ ດີເນາະ ຄລິບນີ້. ເອີ ພໍແລ້ວ. ມັນເຈີເຮືອນມັນ. ອອກທາງນັ້ນເບິດເລີຍ. ອ້າວ ກະທັກທາຍສະບາຍດີ ພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ. ມື້ນີ້ກໍພາພີ່ພານ້ອງຊິອອກນອນນາກູ້ເຄື່ອງລະຕອນນີ້. ນີ້ເດ້ ກູ້ເຄື່ອງ ອອກນອນນາແລ້ວບັດ. ເພາະວ່າຊິຮື້ ເພາະວ່າຖຽງຢູ່ນານັ້ນໃຫຍ່ກວ່າເຮືອນຢູ່ບ້ານເນາະ. ເຮືອນຢູ່ບ້ານນະເຮືອນຫຼັງນ້ອຍ ຢູ່ນາໃຫຍ່ກວ່າ. ມາ ຕົ້ມໄກ່ ປີ້ງໄກ່ ແລ້ວກໍອອກນອນນາ ເພາະວ່າຕ້ອງ ນີ້ ແລ້ວມັນຖົມໃໝ່ແລ້ວບັດນີ້. ເອົາ ນອນສະບາຍເລີຍບັດນີ້. ເຂົາຊ່ວຍເຫຼືອເນາະ. ນອນສະບາຍເລີຍ. ເອົາມັນຖົມໃໝ່ ກວ້າງເຕີບເດ້. ໂອ້ ນີ້ເດ້ ແລ້ວກະຕິດເຫຼັກໄຖນາ. ໄດ້ເວລາກູ້ແລ້ວ ຈະເອົານອນນາແຫຼະ. ບ່ອນນອນຫຼືບ່ອນໝາ? ເອີ ບ່ອນໝາ. ຜີ ເຮັດແບບນີ້ບໍ່ໄດ້ເດ້ ຜີຊິຫາ. ຂ້າໄກ່ຊິຈ້ຳຜີເນາະ ເພາະວ່າຍາມນອນນາເຮົາກໍຕ້ອງຈ້ຳເນາະ ບໍ່ຈ້ຳບໍ່ໄດ້ເລີຍ. ອັນນີ້ກໍຈະເປັນເຂົ້າສານ ຢູ່ບ່ອນດຽວນີ້ແຫຼະ. ໄກ່ກໍຈັບຮຽບຮ້ອຍແລ້ວ ຈັ່ງວ່າພຸ້ນແຫຼະ ພໍ້ກັນຢູ່ນາ. ອອກນາ ຝົນຕົກລິນເລີຍ ຝົນຕົກລິນເລີຍ. ເປັນໄກ່ ໄກ່ສອງກະສອບ ແຕ່ກະໄດ້ຫຼາຍຢູ່ເດ້. ໄກ່ປີນີ້ມັນຕາຍແດ່ ສະເພາະແຮງຫຼາຍ. ຈັບໄປຄືນ ຊິໄປປ່ອຍບ່ອນເຮືອນໃໝ່ມັນ ຄືເກົ່າຫັ້ນແຫຼະ ຕອນຢູ່ນາ. ແຕ່ວ່າເພິ່ນຕອກອັນນີ້ກ່ອນ ຈັ່ງໄປປ່ອຍຢູ່ນີ້ເດ້. ໂອ້ຍ ປິດ ມົດແດງຫຼາຍ ປັດໂຕນີ້ເມື່ອກີ້ນີ້. ອໍ ຈັ່ງໃດ ສະບາຍຢູ່ບໍ່? ໂອ້ຍ ຈົນນ້ຳຕາໄຫຼ ນ້ຳຕາໄຫຼ. ມັນຂົບ ມົດແດງ ມ່ວນອີ່ຫຼີເນາະ. ເຮັດໄດ້ສູ່ຢ່າງເບິດເດ້ ເຮືອນໄກ່ກໍຍັງເພິ່ນເປັນຄົນເຮັດໄດ໋ ພໍ່ແມ່ພີ່ນ້ອງເອີຍ. ຫຍັງກໍຄົນເພິ່ນເຮັດເບິດນີ້ ໄມ້ກໍຍັງເກືອບປາດໄດ້ແລ້ວແຫຼະ. ຂ້ອຍກໍນັກຖ່າຍຄລິບ ບາງທີກໍຊ່ອຍ ບາງທີກໍບໍ່ໄດ້ຊ່ອຍເພິ່ນເນາະ ເຮັດເອງ. ອັນນີ້ຕະປູບ່ອນຫົວນະ ເອີ ນັ້ນແຫຼະ. ອັນນີ້ກໍປິດທາງຫຼັງເຮືອນໄກ່ ເພາະວ່າທາງໜ້າໄດ້ປິດແລ້ວເດ້. ແຕ່ວ່າປິດທາງຫຼັງນີ້ກໍປ່ອຍເຂົ້າເລີຍ ພໍໄດ້ໃຫ້ມັນຈື່ໄດ້ວ່າເຮືອນມັນ ຕອນແລງມັນຊິນອນຢູ່ນີ້ນະ ເຮືອນໄກ່. ໂອ້ຍ ມັນເຂົ້າປີກ. ໂອເຄ ມາຮອດນາ ແຕ່ວ່າບໍ່ໄດ້ອັນນັ້ນເນາະ ຝົນຢາກຕົກແດ່. ດຽວຖ້າເບິ່ງຝົນຊິຕົກຫຼືບໍ່ມື້ແລງ. ເອົ້າ ມົດເຕັມເລີຍນີ້. ຈັກມົດອີ່ຫຍັງນະ ບໍ່ແມ່ນມົດແດງນີ້ນະ ມົດອີ່ຫຍັງກໍເອີ້ນ ກໍມົດແດງຄືກັນ ແມງແດງ. ແຕ່ວ່າມັນຂົບບໍ່ໄດ້ເຈັບຄືມົດແດງ. ເອີ ໄປ. ອໍ ອັນຕະລາຍເລີຍ. ລຳບາກແທ້ຫວາ. ລຳບາກກໍດີເນາະ ທີນີ້ ມື້ນີ້ເປັນທີເທົ່າໃດລະ ອອກນອກນາ? ຖ້າວ່າຕອກບໍ່ເປັນນະ ມັນກໍບໍ່ເຂົ້ານະ ຕະປູໝວກເດ້ ຕະປູກຸບ. ຕ້ອງໃສ່ຫຼາຍບໍ່? ຕ້ອງແບບຕອກຖືກວິທີມັນຈັ່ງເຂົ້າ ຖືກວິທີມັນບໍ່ເຂົ້າເດ້ ພໍ່ແມ່ພີ່ນ້ອງເອີຍ. ຕອກຕະປູກະ ຕອກອີ່ຫຍັງກະຄືກັນ. ຕອກຜີ ເອີ ຕອກຜີກະຄືກັນ. ອໍ ມັນແດງເຕັມເລີຍ. ອໍ ເຮັດເຮືອນໄກ່ແລ້ວຕອນນີ້. ເອີ ເປັນໄກ່ສອງກະສອບຄັບ. ຕຸກະບະ. ເພາະວ່າຄືມັນລຳບາກບໍ່ ເພິ່ນວ່ານະ. ເອີ ດຽວຂ້ອຍຊິເຂົ້າໄປຈັບຊ່ອຍເດີ. ອ້າວ ບໍ່ໃຫ້ເຂົ້າອີກ ເພິ່ນວ່າຢາກເຮັດຜູ້ດຽວ. ເກັ່ງເຕີບຢູ່ເດີ ພໍ່ແມ່ພີ່ນ້ອງເອີຍ. ໃຜໃນສົນໃຈ ສາວບ້ານນອກເຮັດໄດ້ສູ່ຢ່າງ ທັກເອົາໄດ້ເດີ. ອ້າວ ແພ້ເບິດແລ້ວ ເມື່ອກີ້ນີ້ຄືໄດ້. ນີ້ເດ້ ຕ້ອງຕ້ອງ ນີ້ເດ້ ມົດແດງກໍຄືປະເດັນກໍຄືນີ້ແຫຼະ ມົດແດງນີ້ ພໍ່ແມ່ພີ່ນ້ອງເອີຍ ໄປຕັດນີ້ເດ້ ຕັດເມື່ອກີ້ນີ້ ເພາະວ່າມັນບັງເບິດ. ນີ້ແຫຼະ ແຕ່ຢາກເອົາເປືອກມາຕັດແລ້ວກໍ ບໍ່ໄຫວ ແລ້ວແຫຼະ ຄືວ່າຈັ່ງຊັ້ນ ພໍແລ້ວ. ເອີ ມັນນີ້ ເອີ ເຫັນທີ່ເໝາະ. ເອົາ ມົດແດງນີ້ແຫຼະ ປະເດັນກໍຄື ບໍ່ຮູ້ວ່າໄກ່ມັນຊິຢູ່ບໍ່ ເອົາລອງປ່ອຍເບິ່ງກ່ອນ. ບໍ່ຢູ່ກໍໃຫ້ມັນຢູ່ແຫຼະ. ພາະວ່າຢູ່ບ້ານຫັ້ນມີເຮືອນແບບນີ້ຄືກັນ ຈັບກໍເອົາອອກນາອີກ ເພາະວ່ານອນນາເດ້ ຈັບໄປຈັບມາຫັ້ນແຫຼະ ຄັນວ່າອອກໄປນອນນາ ອອກໄປນອນບ້ານກໍຈັບເມືອ. ຈັບໃສ່ ບໍ່ໄດ້ຄົບ ຕີນເຈົ້າເບິ່ງ ເວລາປ່ອຍ ຕ້ອງປ່ອຍແນວນີ້ ເພາະວ່າກາງຄືນມັນຈັ່ງງ່າຍເນາະ ມັນຈື່ ມັນຈື່ເຮືອນມັນ. ໂອ້ ລຸງໃຫຍ່ ໂອ້ ລຸງ ລຸງ. ມັນກໍຊິຢູ່ເຮືອນມັນນະບັດ ເພເບິດເລີຍທາງນະ. ມັນຊິຕາຍ ມັນກໍຕາຍ. ອອກທາງນັ້ນເບິດເລີຍ. ຕາມາແລ້ວ ມັນຂຶ້ນຫຼັງຄາເບິດແລ້ວ ມັນບໍ່ໄດ້ອອກທາງນີ້. ບັດນີ້ນອນນາແລ້ວບັດນີ້. ໂອ້ ນີ້ເດ້ ຈັ່ງໃດ ແດດຄືບໍ່ຕົກ? ຈັ່ງໃດ ຈັ່ງໃດ ຈັ່ງນີ້ແຫຼະ ກໍຈັ່ງນີ້ແຫຼະເນາະ ຈັ່ງຊັ້ນແຫຼະ. ນອນສະບາຍແລ້ວ ສະບາຍຢູ່ນາກວ່າເນາະ ບໍ່ຄືຢູ່ເຮືອນ. ຄົນຕະກີ້ກໍບໍ່ໄດ້ສະບາຍດອກ ນອນພະຍາງເອົາ. ອັນນີ້ໄດ້ສັງກະສີເລີຍເດ້ ແຕ່ວ່າຢູ່ນາມັນໂລ່ງກວ່າ ແບບມັນກວ້າງກວ່ານະ. ແບບໄປນອນຢູ່ນາຊະ ຝົນບໍ່ຕົກກໍບໍ່ເປັນຫຍັງ. ແຕ່ວ່າຢູ່ນາຄືວ່າຫັ້ນແຫຼະ ບໍ່ຄ່ອຍມີໄຟຟ້າເນາະ ລຳບາກເນາະ. ຊິຊາກແບັດ ຫຼືວ່າຊິໄຕ້ໄຟ ຄັນເບິດໂຄມນີ້ກໍຕ້ອງໄດ້ຊາກອີກ ເມືອຊາກ ໂອ້ ເສຍເວລາ. ຫຍັງອີກ? ຄືບໍ່ປູ? ຊິປູຫຍັງ ຈະຊິນອນວະ? ໂອ້ຍ. ປູແບບບ່ອນໃຫຍ່ໆ ນີ້ ສະບາຍ. ແບບນີ້ ວ້າ ສະບາຍຈັງ ເວລາ ໂລ່ງເລີຍ ບັດນີ້ກວ້າງເລີຍເນາະ. ຄັນວ່າຊິປູ ຝົນຕົກກໍປຽກຄືເກົ່າຫັ້ນແຫຼະ. ກໍເລີຍບໍ່ປູຊະ. ໄດ້ທີ່ນອນແລ້ວບັດນີ້. ບັດນີ້ນອນຫຼັບຕາຍເລີຍ. ຕາຍ. ມີແຕ່ຖ້າຝົນຕົກຢ່າງດຽວ ເຮັດນາກໍ ໄດ້ສັງກະສີ ກໍຝາກມາໃຫ້ແດ່ເດີ ໂຊລາເຊວ ຝັ່ງໄທຄືຊິດີເນາະ ມັນທົນທານຫັ້ນນະ ຝັ່ງໄທ. ໄດ້ທີ່ໂລ່ງແລ້ວບັດນີ້. ອ້າວ ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງ ຢູ່ນາເດ້ ບັນຍາກາດ ແຕ່ວ່ານ້ຳໃນໄຮ່ນາບໍ່ມີເລີຍ. ຊິໄປອາບຢູ່ໃສ? ໄກໆ ໂອ້ ນ້ຳບໍ່ຮູ້ຊິອາບຢູ່ໃສເນາະ. ເບິ່ງເດີ.